ໃນຕອນບ່າຍວັນທີ 8 ເມສາ 2026 ນີ້, ທີ່ຫ້ອງປະຊຸມສະພາປະຊາຊົນແຂວງໄດ້ຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງວ່າການສະພາປະຊາຊົນແຂວງ ແລະ ບັນດາປະທານຄະນະກຳມະການ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຂຶ້ນ, ພາຍໃຕ້ການເປັນປະທານຂອງທ່ານ ໄຊອຳພອນ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີບັນດາຕາງໜ້າພະແນກການທີ່ກ່ຽວຂ້ອງຂອງແຂວງ, ບັນດາທ່ານຄະນະປະຈຳສະພາປະຊາຊົນແຂວງຊຸດທີ 4 ແລະ ຊຸດທີ 5, ບັນດາຫົວໜ້າຂະແໜງ, ຕະຫຼອດຮອດພະນັກງານວິຊາການພະແນກສະພາປະຊາຊົນແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານມະຕິຂອງກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊ ສະບັບເລກທີ 03/ສພຂບຊ ລົງວັນທີ 2 ເມສາ 2026 ວ່າດ້ວຍການຮັບຮອງເອົາໂຄງປະກອບກົງຈັກການຈັດຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ພ້ອມທັງຮັບຟັງການລາຍງານຫຍໍ້ກ່ຽວກັບການປະຕິບັດໜ້າທີ່ວຽກງານຂອງບັນດາກຳມະການ ແລະ ຫ້ອງວ່າການສະພາປະຊາຊົນແຂວງໃນໄລຍະ 5 ປີຜ່ານມາ ແລະ ແຜນການໃນຕໍ່ໜ້າ. ຫຼັງຈາກນັ້ນກໍໄດ້ມີການລົງລາຍເຊັນໃສ່ບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງໃນນີ້ທ່ານນາງ ຟອງສະໝຸດ ພົງວິຈິດ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງຜູ້ເກົ່າ ໄດ້ມອບໜ້າທີ່ໃຫ້ກັບທ່ານນາງ ຂັນທອງ ພັນທະຈັກ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງຜູ້ໃໝ່, ທ່ານນາງ ມາລິສາ ອາໄພລາດ ເຊັນມອບຮັບໜ້າທີ່ກັບທ່ານ ໄຊຍະສຸກ ລຽນຕະກຸນ ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ ສະພາປະຊາຊົນແຂວງຊຸດທີ 5, ທ່ານ ສີສະຫວາດ ພັນທະບຸນ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງຊຸດທີ 4 ເຊັນມອບຮ່ວມກັບທ່ານ ຄຳປຸນ ສີຫາລາດ ປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ ສະພາປະຊາຊົນແຂວງຊຸດທີ 5, ທ່ານນາງ ຂັນທອງ ພັນທະຈັກ ປະທານກຳມະການວັດທະນະທຳ, ສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງຊຸດທີ 4 ເຊັນມອບໜ້າທີ່ໃຫ້ກັບທ່ານນາງ ພິດສະໄໝ ແກ້ວວິເສດ ປະທານກຳມາທິການວັດທະນະທຳ, ສັງຄົມ, ບັນດາເຜົ່າ ແລະ ສາສະໜາ ສະພາປະຊາຊົນແຂວງຊຸດທີ 5. ໂອກາດດັ່ງກ່າວນີ້, ທ່ານຮອງປະທານສະພາປະຊາຊົນແຂວງໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງເຄື່ອນໄຫວວຽກງານຂອງອະນຸກຳມະການໃນດ້ານຕ່າງໆ ສາມາດຍາດໄດ້ຕະຫຼອດໄລຍະຜ່ານມາ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ຈົ່ງໄດ້ພ້ອມກັນເສີດຊູສະຕິປັນຍາ, ຈັດຕັ້ງປະຕິບັດວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ ທີ່ການຈັດຕັ້ງມອບໝາຍໃຫ້. ທັງນີ້ກໍເພື່ອເປັນການປັບປຸງວຽກງານໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ມີຜົນສຳເລັດອັນໃໝ່ຍິ່ງໃຫຍ່ກວ່າເກົ່າ.